ຮັລໂຫຼ ແລະຕອນນີ້ກໍຢູ່ເທິງເຮືອເນາະ ລ່ອງທະເລສາບໂອຊິ ລົມພັດເຢັນໆ ວອຍໆ ຄົບທີມງານ. ແລ້ວກໍມາຮອດລະ ຈຸດຊົມວິວພູເຂົາໄຟເນາະ ພູເຂົາຟູຈິນຳໄດ້ນີ້ ມາກິນໄຂ່ດຳນີ້ ຕຳໄຂ່ ລອງເບິ່ງ. ອັນນີ້ເປັນສູດບັງເອີນຂອງຍີ່ປຸ່ນເນາະ ຕະກີ້ເພິ່ນ ເຂົາເຈົ້າເຮັດອັນໄຂ່ຕົກຮ່ອມພູເຂົາໄຟເນາະ ທ່ານກຳມະຖານເຮັດໃຫ້ໄຂ່ດຳ ແລ້ວມັນກໍເກີດມີໄຂ່ດຳໂຕນີ້ຂຶ້ນ ນີ້ໄຂ່ດຳ ອັນນີ້ໄຂ່ໃຫຍ່. ມາເບິ່ງວິວທາງນີ້ກໍເປັນວິວຂອງພູເຂົາຟູຈິເນາະ ຍາວໆ ກໍເລີຍນີ້ ມີຫິມະຕົກຢູ່ໃດນີ້ ແລ້ວກະພູເຂົາໄຟໂຕນີ້ກໍຍັງມີອາຍຂຶ້ນຢູ່ເນາະ ຖືວ່າທ່ານກຳມະຖານເນາະ ເປັນອາຍຂຶ້ນຕະຫຼອດເລີຍ ກໍເລີຍ ນີ້ຊິແຈກໄຂ່ດຳ ອາຍຸກິນໜຶ່ງໜ່ວຍ ອາຍຸຍືນ 7 ປີ. ກິນຜູ້ລະ 70 ໜ່ວຍ ບໍ່ໄດ້ 700 ປີ. ດຽວລອງເບິ່ງວ່າທາງໃນມັນຊິດຳຄືເປືອກຈັ່ງຊີ້ບໍ່ ລົດຊາດເປັນຈັ່ງໃດ? ທາງໃນຂາວເນາະ ດຳແຕ່ເປືອກ ດຳນອກ ທາງໃນຂາວຈົ້ວະ. ດຽວລອງຊີມເບິ່ງ. ອັນດຽວກັນ ໄຂ່ໄກ່ບ້ານເຮົາຫັ້ນແຫຼະ ອັນນີ້ມັນດຳເປືອກ ອັນນີ້ແຫຼະຄືຈຸດຂາຍການຕະຫຼາດ. ຮັລໂຫຼ ສະບາຍດີ ສະບາຍດີຕອນເຊົ້າ ມາເລາະທີ່ໝູ່ບ້ານນ້ຳໃສ ເປັນມື້ທີສອງ ວິວພູເຂົາຟູຈິ ເຫັນພູເຂົາຟູຈິຕະຫຼອດເມືອງເລີຍເນາະແຖວນີ້. ແປວ່າຫຍັງ ພູເຂົາຟູຈິຕະຫຼອດເມືອງ? ເອົ້າ ມັນເຫັນ ຄວາມໝາຍວ່າໄປໂຊນໃດມັນກໍເຫັນແຕ່ວິວພູເຂົາຟູຈິ. ໂອອິຊິ ມາຍີ່ປຸ່ນ ດິນແດນແຫ່ງປາດິບ ແຊລມອນໂຕເປັນໆເລີຍ. ດຽວຈະຊິດເລີຍເດ້ ດຽວຊິດແລ້ວກໍເອົາມາຊອຍເລີຍ ຊາຊິມິເລີຍເດ້ ມາເບິ່ງນຳກັນເດ້. ນ້ຳໂຄດໃສນີ້ ແລ້ວກໍແຊລມອນຄືກັນ ວ່າແດງໆ ນີ້ເປັນໂຕນ້ອຍ. ດຽວຈັກໜ້ອຍຊິລົງໄປຈັບເລີຍເນາະ ລົງໄປຈັບແລ້ວກໍມາຊອຍຈຸເລີຍ ຊາຊິມິແຊບໆນຳກັນເນາະ. ໄປ ເຢັນອາກາດພໍດີຢູ່ ທຳມະຊາດບ້ານເຮົາຊີ້ແຫຼະ ບ້ານເຮົາກໍສ່ຳບ້ານເຮົາຫັ້ນລະ ບ້ານເຮົາຢູ່ເທິງພູພຸ້ນ. ນ້ຳໃສນີ້ເປັນນ້ຳທີ່ຫິມະຢູ່ເທິງພູເຂົາໄຟຟູຈິທີ່ມັນລະລາຍລົງມາເນາະ. ຊາວບ້ານຂອງຍີ່ປຸ່ນເຂດນີ້ເຂົາເຊື່ອວ່າເປັນນ້ຳສັກສິດ.